ເອົາລົງທີລະອັນກ່ອນ. ອຶບ ໂທ້ ໄປ ເອົາລົງທີລະ ເອົາຂຶ້ນມານີ້ນ້ອງ ຍໍຂຶ້ນ. ອຶບ ມັນຕ້ອງປິ່ນອັນນີ້ອອກນອກເນາະ ເພາະວ່ານັ້ນພີ່ນ້ອງ ເບິ່ງຕັ້ງມາກ່ອນ. ເອົາລົງ ບໍ່ເປືອງແຮງ. ອຶບ ນີ້ ອຶບ ໂທ້ ນີ້ ອັນນີ້ກໍຊິຢູ່ປະມານນີ້ ອັນນີ້ພີ່ນ້ອງເອີຍເນາະ. ເວມາພີ່ນ້ອງ ເວມາພີ່. ອຶບ ໂອ້ ເກືອບວິດເລີຍຫ້ອງລາວເນາະ. ນີ້ ຍໍຂຶ້ນເບິ່ງຢູ່ໜ້ອຍໜຶ່ງ ຊິຢູ່ປະມານນີ້ເນາະ. ເອົາຂຶ້ນອີກ ນີ້ FC ທັງໝົດເລີຍ FC ທຸກຄົນ ຂອບຄຸນຫຼາຍໆເດີທີ່ມາເບິ່ງຄລິບ. ໂດຍ ກົດໄລ ກົດ Subscribe ໃຫ້ແດ່ເດີ ກົດກຳລັງໃຈໃຫ້ແດ່ເດີ. ເນາະ ຮັກແພງໝົດທຸກຄົນເນາະ. ໂດຍ ຮັກແພງໝົດທຸກຄົນ. ຮູ້ສຶກແນວໃດນ້ອງ ແບບຄືພວກອ້າຍເຂົາມາຫາເນາະ ຮູ້ສຶກວ່າເມື່ອຍກວ່າເກົ່າ ຫຼືວ່າລຳຄານບໍ່ ຫຼືວ່າແນວໃດ? ບໍ່. ຮູ້ສຶກແນວໃດ? ມ່ວນ. ມ່ວນ. ໂດຍ. ດີໃຈຢູ່ບໍ່? ດີໃຈ ເນາະ. ໂດຍ ໄດ້ແບບນີ້ກໍຍ້ອນຊຸມອ້າຍນີ້ແລ້ວທີ່ມາສຳພາດຢູ່ນີ້ ມາຫຼິ້ນມາມ່ວນຢູ່ນີ້. ໂດຍ. ຂ້ອຍກໍຂອບໃຈຊຸມອ້າຍຄືກັນ. ໂດຍ ບໍ່ເປັນຫຍັງເນາະ ຍິນດີເດີ. ໂດຍ. ມະຂາມອ່ອນພີ່ນ້ອງເອີຍເນາະ ກັບບັນຍາກາດຕອນບ່າຍ ແດດຮ້ອນໆ ພີ່ນ້ອງ ມື້ນີ້ເນາະ. ເອົາ ຕັດພາບບັນຍາກາດມາທາງພີ້ ບາດທີນີ້ເນາະ ກະເຕັມຫຼັງລົດເອີ້ນເທີດພີ່ນ້ອງເອີຍເນາະ. ກ່ອນຊິເດີນທາງກັບບ້ານ ກະຈັດສັງວຽກງານໃຫ້ຊ່າງສາກ່ອນ ກ່ອນຊິກັບເມືອ ຢ້ານຊ່າງເພິ່ນບໍ່ມີວຽກເຮັດວ່າຊັ້ນພີ່ນ້ອງເອີຍເນາະ. ໂທ້ ເອົາ ມາເບິ່ງຢູ່ນອກເນາະ ເອົາລູກມາໄລ່ເບິ່ງຢູ່ຫັ້ນພີ່ນ້ອງເອີຍ ງາມຢູ່ບໍ່? ງາມ ເນາະ. ເຄີຍມີເຄີຍໄດ້ຢູ່ບໍ່ນ້ອງແບບນີ້? ບໍ່ເຄີຍ. ບໍ່ເຄີຍ. ໂທ້ ພີ່ນ້ອງເອີຍເນາະ ເປັນຄັ້ງແລກຊີວິດຂອງນ້ອງເພິ່ນ ລູບໄລ່ ລູບໄລ່ຢູ່ບາດນີ້ພີ່ນ້ອງເອີຍ. ເອົາ ເນາະ ແຈ້ງຢູ່ບໍ່ ບ່າວບຸນ? ເອົາ ຜູ້ເນາະ ຄືເກົ່ານ້ອງເອີຍ ທັກທາຍສະບາຍດີທາງປ້າລຸງເພິ່ນກ່ອນເນາະ. ໂດຍ. ເອົາ ສະບາຍດີປ້າລຸງ. ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ໝູ່ເພື່ອນທັງຫຼາຍເນາະ ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈັນຄືເກົ່າພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກະຊິພາກັນກັບເນາະ ກະຊິໄດ້ເອົາທາງນ້ອງຊາຍສອນລາມເພິ່ນກັບນຳ ຮອບນີ້ພີ່ນ້ອງເອີຍເນາະ. ເມືອພຸ້ນແຫຼະ ເກືອເຂົ້າເກືອນ້ຳຢູ່ພຸ້ນກ່ອນຈັກມື້ສອງມື້ເນາະ ຈັ່ງຊິໄດ້ເອົາຂຶ້ນມາບາດນີ້ພີ່ນ້ອງ. ຊິເມືອນີ້ບອກພໍ່ບອກເຕົ້າບອກນັ້ນນະບໍ່ ບອກພີ່ບອກນ້ອງນະບໍ່ ຊິເມືອ? ຈັກຊິບອກໃຜເນາະ. ບອກອັນນ້ອງອອນເນາະ. ບອກນ້ອງອອນ ແລ້ວກໍບອກອັນພໍ່ເດີ. ຢ້ານເພິ່ນຖາມຫາເດ້ ເອົ້າ ໄປທາງໃດ ເກເລເກນັງ ໄປທາງອື່ນ ຕິດມ້າຕິດກາວໄປແລ້ວບໍ່ຈັກ ເພິ່ນວ່າອີກແລ້ວຫັ້ນພີ່ນ້ອງເອີຍເນາະ. ບອກເພິ່ນກ່ອນແລ້ວ ເຮົາມີພີ່ນ້ອງສ່ຳນີ້ກໍເອີ້ນບອກເພິ່ນເນາະ. ເຮືອນໃກ້ເຮືອນຄຽງນີ້ ເອົາ ເຮົາເມືອກ່ອນເດີ ສອງມື້ສາມມື້ ເມືອນຳເພິ່ນກ່ອນ ອ້າຍເພິ່ນພາເມືອເຮັດນາຊີ້ດອກເນາະ. ໂດຍ. ເອົາ ພີ່ນ້ອງເອີຍ ທາງຕູ້ພໍ່ເພິ່ນກະບໍ່ຢູ່ເນາະ ກະມີແຕ່ໃຫ້ທາງນ້ອງສອນເພິ່ນສັ່ງຄວາມບອກນຳພີ່ນຳນ້ອງນຳນີ້ແຫຼະ. ແຕ່ວ່າເຮົາກະຊິເດີນທາງຄ່ຳໆພຸ້ນແຫຼະພີ່ນ້ອງເອີຍເນາະ ບໍ່ແມ່ນວ່າຊິກັບດຽວນີ້ດອກ. ພຸ້ນແຫຼະ ແດດອ່ອນໆ ຕອນແລງໆພຸ້ນແຫຼະ ເມືອແຕ່ເກົ່າກໍໄດ້. ໂດຍ. ຫາຊື້ກົບຊື້ຂຽດ ຊື້ໂຕເຫ້ຍໂຕຫຍັງເມືອກິນເນາະ. ໂດຍ. ໂອ້ຍ ນ້ອງສອນພີ່ນ້ອງເອີຍເນາະ ລົງໄປພຸ້ນ ເມືອບ້ານເຮົານີ້ຄິດຢາກຫຍັງນ້ອງ? ຢາກຫຍັງຫຼາຍທີ່ສຸດເລີຍ ເມືອທັງບ້ານທັງໃນເມືອງ ຄິດຢາກ ຄິດຫຍັງ ມີແຕ່ຢາກຊິໄປເບິ່ງຊື່ ຢາກມາເບິ່ງຊື່ ເບິ່ງຊື່ບໍ່ໄດ້ເດ້ ເຮັດນຳໄດ້ເລີຍເນາະ. ເອົາ ກ່ອນຊິພາກັນກະກຽມອີ່ຫຍັງ ກະເຫັນທາງນ້ອງເພິ່ນກຽມຕົ້ນກ້ວຍເມືອຄືເກົ່າ ບໍ່ມີຫຍັງຝາກເນາະນ້ອງເນາະ. ໂດຍ. ບໍ່ເປັນຫຍັງພີ່ນ້ອງເອີຍ ບໍ່ເອົາຫຍັງກໍໄດ້ດອກເນາະ. ແລ້ວກໍຊິໃຫ້ນ້ອງເພິ່ນເຮັດວຽກເຮັດງານຢູ່ນີ້ ແລ້ວກໍຊິພາກັນອາບນ້ຳອາບທ່າ ແລ້ວກໍຕຽມໂຕບາດນີ້ເນາະ. ໂດຍ. ເສື້ອຜ້າໜ້າແພກໍ ໂດຍ ເອົາຈັກໂຕສອງໂຕນີ້ແຫຼະເນາະ. ໂດຍ. ຍາມນີ້ມັນປຽກພີ່ນ້ອງເອີຍ. ນຸ່ງມື້ລະໂຕພໍ. ໄປຊະເນາະ ເວົ້າຫຼາຍຢ່າຫ່າງ ມາ ມາແບກນີ້ລົງນ້ອງເອີຍ ບາດນີ້. ເອົາລົງທີລະອັນກ່ອນ. ອຶບ ໂທ້ ໄປ ເອົາລົງທີລະຢ່າງກ່ອນ. ຮຶບ ເບິ່ງກ່ອນ ເບິ່ງກ່ອນ ສະແຄບກ່ອນ. ເອົາ ພຸ້ນ ແນມກ້ອງພຸ້ນ. ເອົາ ໜຶ່ງ ສອງ ສາມ ໄປ ພີ່ນ້ອງເອີຍ ໂທ້ ເນາະ ຕັ້ງຢູ່ນີ້ແຫຼະນີ້ ເບິ່ງກ່ອນເດີ. ຮຶບ ເບິ່ງຢູ່ ເອົາຂຶ້ນມານີ້ນ້ອງ ຍໍຂຶ້ນ ອຶບ ມັນຕ້ອງປິ່ນອັນນີ້ອອກນອກເນາະ ເພາະວ່ານັ້ນ ພີ່ນ້ອງເອີຍ ເບິ່ງ ຕັ້ງເບິ່ງກ່ອນ ຫ່າງລົງ ກະຊິພະຍາຍາມຊິດໄປທາງນັ້ນອີກໜ້ອຍໜຶ່ງເນາະ ເພາະວ່າມັນຢູ່ກາງໂພດ ລາງເທື່ອນ້ອງເພິ່ນນອນເພິ່ນຫຍັງໃດ ມັນຊິເຫັນກະໂຕໂພດນະ ກະຊິໃຫ້ຊ່າງເພິ່ນປະມານ 40 ນະ ຈາກເສົາມາພີ້ເນາະ. ປາໂທ້ ສູງຄັກອີ່ຫຼີນີ້ພີ່ນ້ອງເອີຍ ຕ້ອງໃຫ້ຊ່າງເພິ່ນຕັດລົງອີກແດ່ອັນນີ້ເນາະ ໜ້ອຍໜຶ່ງ ເພາະວ່າໃຫ້ມັນເປັນປະມານແມັດ 80 ນະ ມັນຈັ່ງ ເຈົ້າກະບໍ່ໄດ້ສູງປານໃດເນາະ ກະຊິໄດ້ຢູ່ເນາະ. ໄປຊະ ເອົາມາໄວ້ຢູ່ນີ້ກ່ອນນ້ອງເອີຍ. ຮຶບ ຊັນໄວ້ນີ້ແຫຼະ ໃຫ້ຊ່າງເພິ່ນຈັດການໄປເລີຍ. ປາ ເອົາ 80 ເລີຍພີ່ນ້ອງເອີຍ ຄວາມກວ້າງເນາະ ຈັກເທື່ອເປັນຫ້ອງນອນເພິ່ນອີ່ຫຼີກະຊິໄດ້ເອົາຕູ້ເສື້ອຜົງເສື້ອຜ້າເນາະ ຖ້າວ່າສົມມຸດເພິ່ນເອົາລູກເອົາເມຍ ກະຊິໄດ້ແກ່ເຂົ້າມາວ່າຊັ້ນພີ່ນ້ອງເອີຍ. ນ້ອງເພິ່ນວ່າບໍ່ຢາກເຮັດເຮືອນຄົວບໍ່? ໂດຍ. ເປັນຈັ່ງໃດ? ເຮັດເຮືອນນອນ ເຮັດເຮືອນນອນເລີຍ. ໂດຍ. ບາດນີ້ພີ່ນ້ອງເອີຍ ມາ ມາ ອັນຕິດໄມແດ່ ບໍ່ຢາກເຮັດເຮືອນຄົວແລ້ວ ມັນງາມແລ້ວ ບໍ່ຢາກຈູ້ໄຟໃສ່ບາດນີ້. ໂດຍ. ຕາຍຄັກບາດນີ້ພີ່ນ້ອງເອີຍ ເຮັດຈັ່ງໃດຊະບາດນີ້ເນາະ. ຕັ້ງມົກຕັ້ງໃຈເຮັດເຮືອນຄົວໃຫ້ ເພາະວ່າຊິເອົາເປັນເຮືອນຫໍວ່າຊັ້ນພີ່ນ້ອງເອີຍ. ໄມ້ເກົ່າ ສັງກະສີເກົ່າ ປຸກຢູ່ນີ້. ໂດຍ. ນີ້ເນາະ ຊັນອອກໄປນີ້ເນາະ. ໂດຍ. ປຸກຕູບເນາະ ປຸກອັນແບບຄືເຮືອນນ້ອງແຊເພິ່ນເຮັດນີ້ເນາະ. ປຸກອັນອີກຮ້ານນ້ອຍໜຶ່ງ ພໍໄດ້ຈູ້ໄຟຢູ່ນີ້. ສັງກະສີເກົ່າກໍມີຢູ່ ຂ້າງໃນນີ້ກໍເອົາໝໍ້ແຫກປະໄວ້ນີ້ເນາະ. ໂດຍ. ແຕ່ວ່າບໍ່ຈຸຢູ່ໃນ ຈຸຢູ່ຮິມນີ້ ເພາະວ່າເດີ່ນ ເຈົ້າຮອດໃສນ້ອງ? ຮອດໃສກໍເດີ່ນນະ ຮອດບໍ່ພີ້? ບ່ອນນັ້ນແຫຼະ ນີ້ໄປສວນກ້ວຍນີ້ເນາະ. ໂອ້ ກວ້າງຢູ່ໄດ໋ ອອກມາພີ້ກໍໄດ້ເນາະ. ຖ້າວ່າໄປຊັ້ນກໍ ຖ້າວ່ານັ້ນກໍສຸດແຕ່ນ້ອງແລ້ວຊັ້ນເນາະ. ຖ້າວ່າຊິເອົາເປັນເຮືອນຫໍກໍໄດ້ພີ່ນ້ອງເອີຍ ຊິເອົາເມຍລາວວ່າເນາະ ບໍ່ໄດ້ນອນເນາະ. ໄປ ມາ ຂົນລົງເບິດ. ໂຕ ງາມພີ່ນ້ອງເອີຍເນາະ. ແມງວັນຈັບກໍຈະບໍ່ຢາກໄດ້ ມັນມື່ນ. ນີ້ ອຶບ ໄປ ມາແລ້ວ ມາແລ້ວພີ່ນ້ອງເອີຍເນາະ. ອັນວົງກົບງາມໆ ນ້ອງສອນ. ອຶບ ເອົາ ໂອເຄ ໄປ ເອົາປ່ອງຢ້ຽມບາດນີ້ ສີ່ວົງພີ່ນ້ອງເອີຍເນາະ. ເບິດຢູ່ 1,400,000 ເນາະ ວົງລະ 350,000 ກໍຖືວ່າວົງລະ 500 ເນາະ 600 ພຸ້ນແຫຼະເນາະ 600 ບາດ ຕີເປັນເງິນບາດ. ອຶບ ອຶບ ເອົາ ມາ ເອົາທີລະອັນກ່ອນ ມັນຈັ່ງບໍ່ເປືອງແຮງ. ອຶບ ນີ້ ອຶບ ໂທ້ ນີ້ ອັນນີ້ກໍຊິຢູ່ປະມານນີ້ ອັນນີ້ພີ່ນ້ອງເອີຍເນາະ. ເວມາພີ້ນ້ອງ ເວມາພີ້. ອຶບ ໂອ້ ເກືອບວິດເລີຍຫ້ອງລາວເນາະ. ນີ້ ຍໍຂຶ້ນເບິ່ງຢູ່ໜ້ອຍໜຶ່ງ ຊິຢູ່ປະມານນີ້ເນາະ. ເອົາຂຶ້ນອີກ ນີ້ ເຢັນເນາະ ເປີດໂລ່ງເລີຍແຫຼະ ຫ້ອງເຮືອນລາວນີ້ພີ່ນ້ອງເອີຍ. ໂອ້ຍ ເວົ້າວ່າຊິເມືອໄດ້ເຮັດອ່ອນແອແລ້ວບາດນີ້. ອຶບ ເອົາ ວາງໄວ້ນີ້ກ່ອນ ໄປ ໄປເອົາອີກ. ໂອ້ຍ ງາມເນາະ ໄມ້ນີ້ພີ່ນ້ອງເອີຍ. ເປັນໄມ້ ໄມ້ຫຍັງກໍເພິ່ນເອີ້ນ ໄມ້ແຄນ ໄມ້ຄ່ອນຂ້າງຈະດິບຢູ່ພີ່ນ້ອງເອີຍ. ອຶບ ມັນຈະອັນນັ້ນ ມັນ ເພາະວ່າມັນກໍບໍ່ໄດ້ໜັກຫັ້ນນະ. ອຶບ ເຮີ້ຍ ງັດມາ. ອຶບ ໂທ້ ລົງ ເອົາເນາະ ໂອເຄ ໂທ້ເນາະ ເອົາ ຢືນຮຽງນີ້ມຶງຢູ່ ນົບມືຊິເນາະ ໜຶ່ງ ສອງ ສາມ ໂທ້ເນາະ ເອົາ ກະໂອເຄເນາະ ງາມແລ້ວພີ່ນ້ອງ ນີ້ກໍປິດເລີຍໂຕນີ້ເນາະ ບໍ່ໄດ້ໃສ່ປະຕົງປະຕ່າງຫຍັງເລີຍ ມີແຕ່ໂຕນັ້ນວ່າກັນໃໝ່ ເຮືອນນະພີ່ນ້ອງເອີຍເນາະ ກະລ່າສຸດສຸດລ່ານີ້ພີ່ນ້ອງເອີຍເນາະ ທາງບ່າວຈັນມີງົບມາເພີ່ມເຕີມ ແມ່ເພິ່ນຝາກມາເພີ່ມໃຫ້ອີກເນາະ 8,000 ບາດເນາະ ກະແມ່ເພິ່ນວ່າ ຄືຊິບໍ່ພໍວ່າຊັ້ນ ເບິ່ງໃນການເຮັດເຮືອນນີ້ ເພາະວ່າອຸປະກອນນີ້ດີທັງນັ້ນເລີຍເນາະ ແມ່ເພິ່ນມອງເຫັນວ່າມັນ ຄຳວ່າມັນພໍ ຫຼືວ່າມັນເຫຼືອນີ້ ໃຫ້ລູກຊື້ຜ້າກະຕາດເນາະ ແຕ່ວ່າບາງຄູ່ບາງຄົນເພິ່ນວ່າບໍ່ຢາກໃຫ້ໃຊ້ຜ້າກະຕາດເນາະ ຖ້າມີງົບກະເຮັດໂຮມໄວ້ກ່ອນ ຖ້າສົມທົບຊື້ຝາເຊີລ່າວ່າຊັ້ນພີ່ນ້ອງເອີຍເນາະ ຢາກໃຫ້ລາວໄດ້ເຮືອນໄມ້ຝາເຊີລ່າ ມັນຈະງາມວ່າຊັ້ນພີ່ນ້ອງເອີຍເນາະ. ໂດຍ ຢາກໄດ້ຢູ່ບໍ່ຝາເຊີລ່າຄືເຮືອນນ້ອງອອນນີ້? ຢາກໄດ້ ຢາກໄດ້ສີແດງອີກ. ຢາກໄດ້ສີແດງອີກ. ໂອ້ ເພິ່ນມັກສີແດງເດີພີ່ນ້ອງເດີ. ເອົາ ພໍດີແຫຼະ ອັນໄມ້ເຊີລ່າໂຕເຮືອນໂຕຫ້ອງລາວນີ້ຊິເອົາສີແດງໃຫ້ລາວ. ໂດຍ ແດງອ່ຳໆ ແດງເປືອກມັງຄຸດເນາະ. ໂດຍ. ພີ່ນ້ອງເອີຍ ອັນນີ້ບໍ່ຂອງຝາກນະ? ໂດຍ. ຄົນລະສາມ ຄົນລະອັນໜຶ່ງຄືເກົ່າ. ໂດຍ. ໂອ້ ພີ່ນ້ອງເອີຍເນາະ. ບໍ່ມີແນວຊິຝາກ ຈັກຊິຝາກອີ່ຫຍັງ. ອ່ະ ໄດ້ແລ້ວນີ້ກັນນ້ອງເອີຍ ຝາກແນວນີ້ແຫຼະ ມັນຈັ່ງໄດ້ກິນຍາວເນາະ ມື້ປູກກິນຕະຫຼອດເລີຍ. ໂດຍ ພີ່ນ້ອງເອີຍ ຖ້າເອົາແນວກິນ ເອົາເຄືອມັນມາປູກ ເອົາເມືອຝາກເພິ່ນນັ້ນ ມື້ສອງມື້ເບິດແລ້ວກໍແລ້ວເນາະ. ເອົາໂຕນີ້ແລ້ວປູກນີ້ກິນຕະຫຼອດເລີຍເນາະ. ເອົາ ໂຕ ເຢັນເນາະ. ລາວເຮືອນລາວມັນວິວນີ້ເຢັນເດ້ພີ່ນ້ອງເອີຍ ແລ້ວກໍສັງກະສີ ແລ້ວກໍເພິ່ນຍົກຂຶ້ນສູງ ຖືວ່າງາມເນາະ. ເອົາ ກໍຕິດຕາມເບິ່ງນຳກັນ ມາຮອບໜ້າພຸ້ນແຫຼະເນາະ ໃຫ້ຊ່າງເພິ່ນດຳເນີນການກ່ອນ. ຖືວ່າອອກແບບອອກແຜນໃຫ້ເພິ່ນນີ້ກໍຖືວ່າສຸດຍອດລະພີ່ນ້ອງເອີຍເນາະ. ລາວກໍຊິເອົາເປັນເຮືອນໝົ້ງຢູ່ກັບລູກກັບເມຍໃນພາຍພາກໜ້າວ່າຊັ້ນພີ່ນ້ອງ. ອ່ະ ກໍລຸ້ນກັນເນາະນ້ອງເນາະ ວ່າຊິ ໂດຍ ໄດ້ສ່ຳໃດ ກໍລຸ້ນກັນນີ້ແຫຼະພີ່ນ້ອງເອີຍ. ເອົ້າ ລົງມາເບິ່ງກ່ອນໜ້າ ບາດນີ້ພາກັນນັ່ງຂອບມຸກຂອບໃຈແມ່ເພິ່ນກ່ອນເນາະ ແມ່ ໂດຍ ແອນນາເດີ ຊື່ເພິ່ນເດີ. ໂດຍ. ທາງງົບທາງບ່າວຈັນນີ້ມີແຕ່ແມ່ແອນນາຢ່າງດຽວພີ່ນ້ອງເອີຍເນາະ. ໂດຍ ໄປຕະກູ ຍັງບໍ່ທັນອາບນ້ຳເລີຍເນາະ. ໂດຍ. ພໍດີແລ້ວ ຊ່ວງແດດອ່ອນໆ ຈັ່ງພາກັນໄປອາບນ້ຳ ແລ້ວກໍຕຽມໂຕບາດນີ້ເນາະ. ໂດຍ. ເກັບເສື້ອຜ້າຫອບຜາດໃສ່ວ່າອຳພາລາລັກ. ຂ້ອຍບໍ່ຢາກຮ້ອງ ສຽງມັນຄືຊື່ໃດ ຢ້ານຕິດລິຂະສິດເນາະ. ໂດຍ. ແຕ່ວ່າຮ້ອງສຽງຄືນີ້ ໂອ້ຍ ມົນແຄນຊິດຊ້າຍເອີຍ ພີ່ນ້ອງເອີຍ. ນ້ອງສອນມັກຟັງເພງຫຍັງ ນ້ອງສອນ? ຈັກເພງຫຍັງ. ເພງແນວໃດເຈົ້າມັກ? ແນວແບບເພື່ອຊີວິດບໍ່? ໂດຍ. ລູກທຸ່ງເນາະ. ໂອ້ ມົນແຄນແກ່ນຄູນ ຊິບໍ່? ໂດຍ. ບ່າວວີບໍ່? ບ່າວວີ. ຂອນໄມ້ກັບເຮືອ. ໂດຍ. ອີຫຍັງເກາະ? ປຽບດັ່ງຜີເປັນແຄ່ຂອນໄມ້. ເອົາ ຮ້ອງຢູ່. ກໍລອຍຄໍຢູ່ຄຽງຂ້າງກັນ. ເອົາ ເຈົ້າວ່າມັກບ່າວວີ ຕ້ອງຮ້ອງໃຫ້ອັນເພິ່ນຟັງແດ່ ຈັກເພງທ່ອນໜຶ່ງ. ເພງຫຍັງເຈົ້າມັກ? ເພງລາວ. ເພງບ່າວວີ. ເພງບ່າວວີ. ເພງໃດກໍໄດ້ເນາະ ເພງບ່າວວີເນາະ. ຮ້ອງໄດ້ຢູ່ບໍ່? ຮ້ອງໄດ້ບໍ່? ບໍ່ໄດ້. ຕາຍຄັກບາດນີ້. ເອົາເນາະ ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ທັກຖາມກັນມາຊະເນາະ. ຕັ້ງມຸກຕັ້ງໃຈ ຂອບມຸກຂອບໃຈເດີ ສຳລັບວົງກົບງາມໆ ສີ່ວົງນີ້ພີ່ນ້ອງເອີຍເນາະ ກໍເປັນຂອງທາງແມ່ແອນນາ ຢູ່ທາງປະເທດອັງກິດເນາະ. ໂດຍ. ຍົກມືຂຶ້ນ ແລ້ວກໍ ໂດຍ ຂອບມຸກຂອບໃຈແມ່ເພິ່ນແດ່ເນາະ. ໂດຍ ຂອບໃຈຫຼາຍໆເດີ ແມ່ແອນນາທີ່ຊື້ໃຫ້ວົງກົບ. ຂອບຄຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄວາມເຈັບຢ່າເຄີຍໄດ້ ຂໍໃຫ້ຄວາມໄຂ້ຢ່າເຄີຍມີ. ຂໍໃຫ້ຢູ່ດີມີແຮງ ສາທຸ. ພ້ອມທັງ FC ນຳ. FC ທັງເບິດເລີຍ FC ທຸກຄົນ. ຂອບຄຸນຫຼາຍໆເດີທີ່ມາເບິ່ງຄລິບ. ໂດຍ. ກົດໄລ ກົດ Subscribe ໃຫ້ແດ່ເດີ ກົດກຳລັງໃຈໃຫ້ແດ່ເດີ. ເນາະ ຮັກແພງໝົດທຸກຄົນເນາະ. ໂດຍ ຮັກແພງໝົດທຸກຄົນ. ຮູ້ສຶກແນວໃດນ້ອງ ແບບຄືພວກອ້າຍເຂົາມາຫາເນາະ ຮູ້ສຶກວ່າເມື່ອຍກວ່າເກົ່າ ຫຼືວ່າລຳຄານບໍ່ ຫຼືວ່າແນວໃດ? ບໍ່. ຮູ້ສຶກແນວໃດ? ມ່ວນ. ມ່ວນ. ໂດຍ. ດີໃຈຢູ່ບໍ່? ດີໃຈ ເນາະ. ໂດຍ. ໄດ້ແບບນີ້ກໍຍ້ອນຊຸມອ້າຍນີ້ແລ້ວ ທີ່ມາສຳພາດຢູ່ນີ້ ມາຫຼິ້ນມາມ່ວນຢູ່ນີ້. ໂດຍ. ຂ້ອຍກໍຂອບໃຈຊຸມອ້າຍຄືກັນ. ໂດຍ ບໍ່ເປັນຫຍັງເນາະ ຍິນດີເດີ. ໂດຍ. ກໍບໍ່ແມ່ນເງິນພວກອ້າຍດອກ ພວກອ້າຍກໍໄດ້ແຕ່ເວົ້າແຕ່ຈານີ້ແຫຼະ ໄດ້ແຕ່ຖ່າຍແຕ່ທຳໃຫ້ເພິ່ນເບິ່ງ. ໂດຍ. ເນາະ ບໍ່ມີເງິນທີ່ຈະເຮັດໃຫ້ເຈົ້າ. ໂດຍ. ຖ້າຜູ້ໃຫຍ່ເພິ່ນບໍ່ຊົດບໍ່ຊ່ວຍ ກໍບໍ່ສາມາດມີມື້ນີ້ໄດ້ເນາະ. ໂດຍ. ກໍໃຫ້ຖືຊະວ່າບຸນຄ້ຳນຳສູ່ກັນເນາະ. ໂດຍ. ພວກອ້າຍກໍຊ່ອຍແຮງໜຶ່ງ ເຈົ້າກໍຊ່ອຍເຫື່ອຊ່ອຍແຮງ. ໂດຍ. ເນາະ. ຖືວ່າເປັນຜົນບຸນຂອງເຈົ້າເອງນັ້ນແຫຼະເນາະ. ໂດຍ. ຄົນຄົນໜຶ່ງຊິມີເຮືອນຊານໄດ້ນີ້ ບໍ່ແມ່ນເທົ່າວ່າມັນອັນນັ້ນຊື່ໆໄດ໋ພີ່ນ້ອງເອີຍເນາະ ບັງເອີນໄດ໋ ບໍ່ແມ່ນເນາະ ມັນຕ້ອງເປັນຜົນບຸນເກົ່າຂອງນ້ອງເພິ່ນສ້າງໄວ້ຕັ້ງແຕ່ກ່ອນພຸ້ນແຫຼະເນາະ. ໂດຍ. ຊາດນີ້ຈຶ່ງ ພວກອ້າຍຈຶ່ງໄດ້ມາເຮັດໃຫ້ພວກເຈົ້າເນາະ. ໂດຍ. ກໍໃຫ້ຄິດວ່າເປັນບຸນຂອງເຈົ້າຊະພີ່ນ້ອງ. ໂດຍ. ຜົນ ເຈົ້າຄິດວ່າຜົນເພິ່ນເຮັດໃຫ້ນີ້ ຜົນຈາກຫຍັງເນາະ? ບໍ່ຮູ້. ຜົນຈາກຫຍັງເກາະ ທີ່ວ່າເພິ່ນມອງເຫັນເຈົ້ານີ້? ບໍ່ຮູ້. ບໍ່ຮູ້. ຊາວພວກອ້າຍຄິດວ່າເນາະ ທີ່ເພິ່ນຊົດຊ່ວຍເຈົ້ານີ້ ເພາະເຈົ້າເປັນຄົນກະຕັນຍູ ແລ້ວກະຮູ້ຄຸນ ມີນ້ຳໃຈເນາະ ແລ້ວກະຄວາມດຸໝັ່ນເດີ. ໂດຍ. ສະນັ້ນແລ້ວເຈົ້າຕ້ອງຮັກສາໂຕນີ້ໄວ້ເນາະ. ໂດຍ. ຮັກສາຄວາມມີນ້ຳໃຈຂອງເຈົ້າ ແລ້ວກະ ໂດຍ ຮັກສາການດຸໝັ່ນເນາະ. ໂດຍ. ອອກແຮງງານ. ໂດຍ. ບຶກບຶນ ເພິ່ນມັກເຈົ້າແນວນີ້ ເຈົ້າກະເຮັດໃຫ້ເພິ່ນເຫັນແນວນີ້ເນາະ. ໂດຍ. ພີ່ນ້ອງເອີຍ ເອົາ ໃຫ້ສະເໝີຕົ້ນສະເໝີປາຍເດີນ້ອງເດີ. ໂດຍ. ເອົາເນາະ ດີໃຈນຳນ້ອງເພິ່ນ ທາງບ່າວຈັນກໍໄດ້ພີ່ນ້ອງເອີຍເນາະ ແຕ່ວ່າມາຮອບນີ້ເບິດເວລາກ່ອນເນາະ ຊິພາກັນເມືອຫາເປັ່ງນ້ຳອອກຈາກນາກ່ອນບາດນີ້. ໂດຍ. ພີ່ນ້ອງເອີຍເນາະ ນ້ຳຖ້ວມນາ ເຂົ້າຫວ່ານເນົ່າເບິດແລ້ວວ່າຊັ້ນພີ່ນ້ອງເອີຍ ຈັກຊິໄດ້ກິນຫຼືບໍ່ລະປີນີ້ເນາະ. ເອົາ ຈັ່ງໃດກໍພຸ້ນແຫຼະ ຕິດຕາມເບິ່ງຊົມນຳກັນ ຮອບນີ້ພິເສດໃສ່ໄຂ່ນຳພີ່ນ້ອງເອີຍ ນ້ອງສອນລາມ ເພິ່ນຊິເມືອເປີດໂລກກວ້າງ ເພິ່ນວ່າເພິ່ນປ່ຽນບັນຍາກາດບໍ່ ເພິ່ນວ່າປ່ຽນອາກາດເນາະ. ໂດຍ. ເພິ່ນວ່າເມືອປ່ຽນໂລກໃໝ່ ຍັງບໍ່ເຄີຍເມືອສະຫວັນຈັກເທື່ອເນາະ. ໂດຍ. ຕິດຕາມເບິ່ງພວກເຮົາວ່ານ້ອງເພິ່ນຊິຕື່ນເຕັ້ນ ຫຼືວ່າມ່ວນຊື່ນສ່ຳໃດ ຫຼືວ່າຊິໄຫ້ ຫຼືວ່າຊິຫົວ ກະ ໂດຍ ຕິດຕາມເນາະພີ່ນ້ອງເນາະ. ໂດຍ. ເພາະວ່າຢູ່ເບິ່ງນີ້ຢ້ານໄຫ້ແລ້ວນີ້ ແຄ່ເວົ້າຊິເມືອນີ້ກໍຍັງສະລຶມສະລືແຫຼະເນາະ. ໂດຍ. ຢ້ານໄຫ້ຄິດຮອດພໍ່ຢູ່ ເບິ່ງຄັ້ງແລກນີ້ພີ່ນ້ອງເອີຍເນາະ. ເອົາ ໂອເຄເນາະ ມີແຕ່ພາກັນ ໃນໄລຍະທີ່ວ່າເຈົ້າເມືອນີ້ສາມມື້ບໍ່ໄດ້ມາເນາະ ພາກັນເກັບອີ່ຫຍັງໄວ້ເນາະ ແນວສິ່ງຈຳເປັນຂຶ້ນໄວ້ເທິງເຮືອນ ຢ້ານວ່າຕູ້ພໍ່ເຈົ້າແບກຫາມບໍ່ໄດ້ເນາະ. ຈັກຊິໃຫ້ໃຜເຜົາ. ເຮືອນນີ້ບໍ່? ຢ້ານເຂົາລັກເຫຼັກຫຍັງ. ບໍ່ວ່າດອກ. ບັດຕື່ນຂຶ້ນມາແລ້ວ ຢ້ານຊ້າງອີກ ບໍ່ກ້າຂຶ້ນເອົາເຮືອນນັ້ນ ມີແຕ່ສ່ວນ ບໍ່ ຊິບອກເພິ່ນດອກເນາະ ບອກເພິ່ນວ່າໃຫ້ອັນເພິ່ນຂຶ້ນໂລດເນາະ. ຂຶ້ນໄດ້ບໍ່? ເຮືອນກໍບໍ່ໄດ້ລັອກໄດ້ຫຍັງຕິ? ໂດຍ. ບໍ່ເອົາຂຶ້ນກໍຢ່າ ອັນເດັກນີ້ປະໄວ້ນີ້ແລ້ວ ເດັກເພິ່ນບໍ່ເອົາດອກ ຄົນກໍໄດ້ເນາະ. ເອົາແຕ່ພວກຈຳເປັນ ໂຕອື່ນພຸ້ນຂຶ້ນໄປນະເນາະ. ແນວອື່ນ ໂຕນີ້ບໍ່ຂຶ້ນກໍໄດ້ ບົງກົງບົງກົບນີ້ປະໄວ້ນີ້ແຫຼະ. ເນາະ ວ່າຊິມາແບກເອົາຂອງກັນໄວ້ບົງກົບ. ແບກແຫຼະ. ຮະ? ຄັນເຂົາເອົາກໍແບກແຫຼະ. ຢ້ານເຂົາແບກນີ້. ບໍ່ເປັນຫຍັງດອກ ມື້ນີ້ຊ່າງເພິ່ນອາດຊິຕິດຕັ້ງແລ້ວແຫຼະໂຕນີ້ນະ ບົງກົບນີ້ເນາະ. ຄືຊິແລ້ວຢູ່ດອກ ບໍ່ເຫິງເນາະ. ໂດຍ. ໄດ້ກ້ວຍຄືເກົ່າມື້ນີ້ພີ່ນ້ອງເອີຍເນາະ. ມີແຕ່ຝາກເບິ່ງພໍ່ເຈົ້ານຳ ບອກລາວ. ໂດຍ. ເນາະ ບໍ່ໃຫ້ລາວໄປທາງອື່ນນະ ໃຫ້ຢູ່ເຮືອນເດີ. ໂດຍ. ລູກບໍ່ຢູ່ແລ້ວ ສອງມື້ສາມມື້ ອາດຊິພາເມືອ ນ້ອງເພິ່ນເມືອກໍບໍ່ເຫິງດອກພີ່ນ້ອງເອີຍເນາະ ເພາະວ່າ ນ້ອງເພິ່ນກໍບໍ່ມີຄົນຢູ່ນຳພໍ່ ໜຶ່ງມາກໍຄືນີ້ແຫຼະ ມາເບິ່ງຊ່າງເນາະ. ໂດຍ. ລົດລາງ ລົດນີ້ໄດ້ຊະນ້ອງ ລົດປະນີ້ ຊິເອົາຂຶ້ນລົດເມືອບໍ່? ເອົາຂຶ້ນລົດເມືອນຳກັນບໍ່? ປະນີ້ ອັນນັ້ນ ປະໄວ້ຕາລ່າງນີ້ແຫຼະເນາະ. ຕິດໄດ້ແລ້ວບໍ່ວານນີ້ ເປັນຈັ່ງໃດ? ຕິດໄດ້ແລ້ວ. ວ່າເພິ່ນເຄີຍຫຼ້າ ເພິ່ນພາປ່ຽນ ຫົວທຽນ. ຫົວທຽນເນາະ. ໂດຍ. ໂອ້ຍ ພີ່ນ້ອງ ເອົາ ກະໄລຍະທີ່ເມືອກະຊ່າງເພິ່ນກະຄືຊິເຮັດຫຍັງບໍ່ໄດ້ຫຼາຍ ເພາະວ່ານ້ຳມັນບໍ່ມີ. ໂດຍ. ເນາະ ຕ້ອງມີຄົນຕັກນ້ຳໃຫ້ ກະພຸ້ນແຫຼະ ໃຫ້ເພິ່ນຂຶ້ນໄປເຮັດເຮືອນຫຼັງໃຫຍ່ພຸ້ນກ່ອນ. ອັນນີ້ກັບມາ ເຮົາກັບຂຶ້ນມາແລ້ວຈັ່ງສານຕໍ່ເນາະ. ໂດຍ. ໂອເຄ ບໍ່ເປັນຫຍັງ ນ້ອງຫຼ້າ ໄປ ສະຕຽມເກັບເຂົ້າເກັບຂອງເດີ. ໂດຍ. ສະບາຍດີ. ສະບາຍດີເນາະ. ເອົາໄມມາໃຫ້ບ່າວກ່ອນ. ເອົາ ບ່າວບຸນເພິ່ນພາເບິ່ງລາວເກັບເສື້ອຜ້າບາດນີ້ພີ່ນ້ອງເອີຍ. ພີ່ນ້ອງ ທາງຕູ້ພໍ່ເພິ່ນມາພໍດີເນາະ ພໍດີແລ້ວເຮົາກໍຊິໄດ້ຝາກຝັງຂໍ້ຄວາມໄວ້ນຳລາວເນາະ ເພາະວ່າລູກຊາຍອາດຊິບໍ່ໄດ້ຢູ່ສອງສາມມື້ພຸ້ນໃດ໋ພີ່ນ້ອງເອີຍ. ໂອ້ຍເນາະ ສະຫຼົງເສັງເລັງມາແລ້ວທາງນັ້ນກໍໄດ້ພີ່ນ້ອງເອີຍ. ສະບາຍດີພໍ່ ສະບາຍດີເນາະ. ສະບາຍດີເຈົ້າ. ໂດຍ. ກິນເຂົ້າແລ້ວບໍ່? ຍັງໄມ່ກິນເຂົ້າ. ຍັງບໍ່ໄດ້ກິນ. ໂອ້ຍເນາະ ໄປເຕີມຫຼາຍໄດ໋ນີ້ ເມື່ອຍເດ້. ໂດຍ. ພໍແລ້ວ ພໍແລ້ວເດີ ມື້ນີ້ເດີ ບໍ່ກິນເດີບາດນີ້. ຂຶ້ນໄປນອນ. ລູກ ອັນພໍ່ ພວກລູກຊິພາບ່າວສອນເມືອນຳໄດ໋. ໄດ້ໂລດ. ຮະ? ບໍ່ຕ້ອງ. ໂອ້ ບໍ່ ໄດ້ໂລດ ໄດ້ໂລດ. ບໍ່ໄດ້ຄິດເລີຍນີ້ພີ່ນ້ອງ. ໄດ້ໂລດ ໄດ້ໂລດ. ໄດ້ບໍ່? ໄດ້ໂລດ. ໂອ້ ຕ້ອງຫາໂລດ. ເພິ່ນຊິເມືອໄຖນາຊ່ອຍຢູ່ບ້ານພຸ້ນ. ເຈົ້າ ໂດຍລູກ. ປະມານສອງສາມມື້ເດີ. ເຈົ້າ ໂດຍໂລດ. ມີແຕ່ໃຫ້ເຈົ້າອັນເຝົ້າເຮືອນ ເບິ່ງເຮືອນ. ເຈົ້າ ໂດຍ. ເບິ່ງເຂົ້າຂອງຊ່າງເພິ່ນນີ້ແຫຼ້ວ ຢ້ານມັນເຫ່ຍເດີ. ເຈົ້າ ໂດຍ. ໄດ້ໂລດ. ເພິ່ນຢາກເມືອດິນນຳ. ນັ້ນ. ຊິພາເພິ່ນເມືອແລ້ວກໍຊິພາເພິ່ນຂຶ້ນມາເນາະ. ບໍ່ເປັນຫຍັງດອກ ເມືອນຳພວກລູກເນາະ ກິນຢູ່ນອນນຳ. ມີແຕ່ເຈົ້າກໍນີ້ແຫຼະ ຫາກິນເຂົ້າກິນນ້ຳເດີ ຢູ່ພີ້ເດີ. ດີໃຈ ດີໃຈເຮົາ ດີ ໂດຍ ລູກເອີຍ ຂອບໃຈທຸກທ່ານ ແຕ່ເຮົາຮູ້ກັນເທົ່າໄປມາແລ້ວ. ຢ່າກິນຫຼາຍ ເຈົ້າກໍຢ່າກິນຫຼາຍເດີ. ເຈົ້າ. ຢ້ານລົດຢ້ານລາງບໍ່ ຢ້ານບໍ່ເນາະ? ເອົາ ຂຶ້ນໄປນອນໄປ ບາດນີ້ໄປ. ຂຶ້ນເບິ່ງ ຂຶ້ນໄດ້ບໍ່ຄັນໄດຫັ້ນ? ໄດ້ ໄດ້. ໂອ້ຍເນາະ ຕອນນີ້ມານັ່ງຢູ່ຕຽງນີ້ແຫຼະ. ພໍລຸກ. ໄປ ຂຶ້ນໄປນອນຢູ່ເທິງພຸ້ນ. ໜັກອີ່ຫຼີ. ໜັກແລ້ວ ກິນຫຼາຍກໍໜັກເລີຍເນາະ. ໜັກອີ່ຫຼີ. ໂອ້ຍ ໄປຊະພີ່ນ້ອງເອີຍ ທາງບ່າວຈັນກໍໄດ້ບອກຄວາມນຳພໍ່ເພິ່ນຮຽບຮ້ອຍແລ້ວເນາະ ກະມີແຕ່ໃຫ້ນ້ອງສອນເພິ່ນບອກພີ່ບອກນ້ອງແຖວໃກ້ນີ້ຕື່ມອີກ ໃຫ້ເພິ່ນເບິ່ງພໍ່ແມ່ນຳ ເບິ່ງທາງຕູ້ພໍ່ນຳເນາະ. ເອົາ ກະພຸ້ນແຫຼະພີ່ນ້ອງເອີຍ ກະຊ່ວງຄ່ຳໆ ຊິພາກັນເດີນທາງກັບບ້ານກ່ອນເນາະ. ເອົາ ມື້ນີ້ມອບວົງກຸ້ງວົງກົບກ່ອນ ຊ່ຳນີ້ກ່ອນພີ່ນ້ອງເອີຍ ເຈີກັນໃໝ່ຄລິບໜ້າເດີ. ຄລິບນີ້ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນເນາະ. ໄປພີ່ນ້ອງເອີຍ ຂອບອົກຂອບໃຈຫຼາຍໆເດີ. ໂທ້ ເນາະ ສູງເອິງເຕິງ.